ສະບາຍດີນະທຸກຄົນ ບໍ່ມີຜູ້ຈັບກ້ອງໃຫ້ເດີພີ່ນ້ອງ. ອັນນີ້ຖ່າຍກ້ອງຫຼັງເນາະ ຈັກໜ້ອຍຈັ່ງຄ່ອຍຊິສຳພາດ ອັນນ່າ ສະເພີລົດຈົກເນາະ ຄ່ອຍໄປນຳລົດຈົກເນາະພີ່ນ້ອງ. ໄດ້ຍິນບໍ່ສຽງລົດ? ໄດ້ຍິນບໍ່? ໄດ້ຍິນບໍ່ສຽງລົດຈົກ? ມັນຈະມາຈົກອັນນ່າ ນ້ຳເນາະຄັບຜົມ. ຖ້າໃຜເຫັນຄລິບນີ້ຢ່າລືມກົດແຊກົດໄລເດີພີ່ນ້ອງ. ກຳລັງໄປເລີຍພີ່ນ້ອງນີ້ນະ. ດຽວມີເງິນກ່ອນພີ່ນ້ອງ ຂ້ອຍຈັ່ງຊິຊື້ອັນນ່າ ກັນສັ່ນເນາະພີ່ນ້ອງ. ອັນນີ້ກໍບ່ອນຂ້ອຍນັ່ງຖ່າຍຄລິບມື້ນັ້ນແຫຼະທ່ານຜູ້ຊົມ. ໄມ້ອັນນີ້ກໍໜັກກະເດົາເວີຍ. ໜັກກວ່າຕົວເກົ່າຂອງຂ້ອຍອີກພີ່ນ້ອງ. ຂ້ອຍຊິຈັບສັ້ນໆນະພີ່ນ້ອງ. ໄປນຳຫຼັງລົດພີ່ນ້ອງເອີຍ. ເຫັນລົດບໍ່ພີ່ນ້ອງ? ເຫັນລົດບໍ່? ເຫັນລົດບໍ່? ສີເຫຼືອງ ເຫັນບໍ່? ເຫັນລົດບໍ່ພີ່ນ້ອງ? ເຫັນບໍ່ພີ່ນ້ອງ? ຂ້ອຍຊິໃຫ້ເບິ່ງບັນຍາກາດ ເຫັນບໍ່? ລົດກັບຢູ່ພຸ້ນແລ້ວພີ່ນ້ອງ ຈັກໜ້ອຍກໍຮອດ ກໍຮອດແລ້ວພີ່ນ້ອງ ຈັກໜ້ອຍ ເຂົາກຳລັງຍ່າງໄປເນາະ. ຂ້ອຍຊິຖ່າຍໃຫ້ເບິ່ງ. ໂອ້ ລົມພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງ. ມັນຢາກເຊັນຢາກສັ່ນໜ້ອຍໜຶ່ງ ເຮົາບໍ່ທັນມີງົບຊື້ກັນສັ່ນນະພີ່ນ້ອງ. ວ່ານີ້ພີ່ນ້ອງ ເຂົາກຳລັງຫວ່ານເຂົ້າເນາະທ່ານຜູ້ຊົມ. ຢູ່ນີ້ເຂົາກຳລັງຫວ່ານພີ່ນ້ອງ ທາງນັ້ນຍາວແລ້ວພີ່ນ້ອງ ທາງນັ້ນນະຍາວແລ້ວ. ເຫັນບໍ່ທ່ານຜູ້ຊົມ? ຄັນສີເຫຼືອງເຫັນບໍ່? ຂ້ອຍຊິຖ່າຍໃຫ້ເບິ່ງອັນນະ ບັນຍາກາດແຖວທົ່ງໄຮ່ທົ່ງນາພີ່ນ້ອງ ເຫັນບໍ່? ອັນນະກໍຟາມໄກ່ພີ່ນ້ອງ. ຮົກເບິດພີ່ນ້ອງເອີຍ ທາງແຖວນີ້ນະ ມັນຮົກມັນເຮືອເບິດລະ. ເຫັນບໍ່ທ່ານຜູ້ຊົມ? ຊິໄປນຳລູກນ້ອງພີ່ນ້ອງ ລູກນ້ອງໄປກ່ອນແຫຼະ ເອົາໜ້າຍ່າງນຳຫຼັງຖ່າຍຄລິບພີ່ນ້ອງ. ດຽວຂ້ອຍຊິຕັດໄປຈົກ ຈົກອັນນະ ຂີ້ໝູນະພີ່ນ້ອງ ຂ້ອຍຊິຕັດໄປອັນນັ້ນເລີຍນະພີ່ນ້ອງ. ນີ້ກໍຈົກແລ້ວນະພີ່ນ້ອງ ຈົກອັນນະ ຫາທໍ່ນະພີ່ນ້ອງ ແຕ່ບໍ່ເຫັນ ບໍ່ເຫັນທໍ່ນະທ່ານຜູ້ຊົມ. ເປັນກຳລັງໃຈໃຫ້ຂ້ອຍເດີພີ່ນ້ອງ ຂ້ອຍຢືນຕາກແດດນີ້ ຄລິບນີ້ໃຫ້ຮອດລ້ານວິວເດີ. ເບິ່ງ ເຂົາເຈົ້າດຳໄຮ່ດຳນາ ມັນດຳນາດອກພີ່ນ້ອງ ເຂົາເອົາຫຍ້າອອກແລ້ວ ມີແຕ່ສອງຄົນ. ວ່າພີ່ນ້ອງ ດຳປີໆ ນ້ຳໜອງຂີ້ໝູ. ເໝັນຈິບຫາຍທ່ານຜູ້ຊົມເອີຍ. ກວາດເຄຍໄປນັ້ນນະພີ່ນ້ອງ ເພາະວ່ານ້ຳໜອງຂີ້ໝູລົງໄປນາເຂົາເຈົ້າ. ມີສອງດ້ານກັບດ້ານນັ້ນພີ່ນ້ອງ ດ້ານພຸ້ນ ພຸ້ນແຫຼະທ່ານຜູ້ຊົມ ດ້ານນັ້ນແດ່ກໍມີດ້ານນີ້ ນ້ຳໜອງຂີ້ໝູຕົກນີ້. ມື້ນີ້ພາລະກິດຂອງເຮົາກໍຄື ຈົກດິນມາປານ ບໍ່ໃຫ້ນ້ຳລົ້ນເດີພີ່ນ້ອງ. ແຕ່ຜູ້ຢືນຖ່າຍນີ້ທີ່ຕາກແດດ ຄລິບນີ້ລົງທຶນຫຼາຍເດ້ພີ່ນ້ອງ ກັບຮອດລ້ານວິວນີ້ ຊ່ວຍກົດແຊ ຊ່ວຍກົດໄລແດ່ເດີທ່ານຜູ້ຊົມ. ອັນນະແອັດພີ່ນ້ອງ ຊູເຟີ. ເຮົາເປັນຫົວໜ້າ ລາວເປັນລູກນ້ອງວະ. ລໍມານານແລ້ວ ບັນຍາກາດນີ້. ດຽວມັນຊິເຕັມ ທ່ານຜູ້ຊົມເອີຍ. ບັນຍາກາດພີ່ນ້ອງເອີຍ ຊ່ວງທ່ຽງພີ່ນ້ອງ.